ເລື່ອງທີໜຶ່ງ ພີ່ນ້ອງເອີຍ ເຂົ້າເລື່ອງກັນເລີຍເນາະ. ເລື່ອງທີໜຶ່ງກະຖືວ່າເປັນຂ່າວດີ ແລະກະຂ່າວໃຫຍ່ເນາະ ພີ່ນ້ອງເອີຍ ສຳລັບຄອບຄົວນ້ອງພອນ ຫຼືວ່າໂຕນ້ອງພອນເອງນັ້ນແຫຼະ ພີ່ນ້ອງເອີຍ. ຕ້ອງຍິນດີນຳນ້ອງ ພີ່ນ້ອງເອີຍ. ຕອນນີ້ນ້ອງເພິ່ນ ຕາມທີ່ບ່າວຍາວຖາມບ່າວຕຽງມາ ພີ່ນ້ອງເນາະ ພູດຄຸຍກັນໃນທີມງານວ່າ ຄືງົບນ້ອງພອນຍັງຂາດຫຼາຍຢ່າງ ພີ່ນ້ອງເອີຍ. ແຕ່ວ່າຂາດຫຍັງແດ່ເນາະ ບໍ່ວ່າຊິເປັນຄ່າສ້າງ ຄ່າຫຼັງຄາ ຄ່າຫຍັງຕ່າງໆ ຫຼາຍຢ່າງຫັ້ນແຫຼະ ພີ່ນ້ອງ. ຄືພີ່ນ້ອງຮູ້ເດ້ ເຮືອນຫຼັງໜຶ່ງມັນບໍ່ງ່າຍເນາະ ພີ່ນ້ອງເອີຍ. ແລະຫຼັກໆ ຈຸດຫຼັກກະຫຼັງຄາເນາະ ທີ່ບ່າວຍາວຖາມທາງບ່າວຕຽງວ່າມີແລ້ວບໍ່ ພີ່ນ້ອງເອີຍ. ບ່າວຕຽງວ່າບໍ່ທັນໄດ້ມີ ພີ່ນ້ອງເອີຍ. ທີນີ້ຖືວ່າເປັນຂ່າວດີ ພີ່ນ້ອງເອີຍເນາະ ທາງບ່າວຍາວງົບເລື່ອງຫຼັງຄາມາເປັນທີ່ຮຽບຮ້ອຍ ພີ່ນ້ອງເອີຍ. ຖືວ່າຕົບມືລັວໆ ພີ່ນ້ອງເອີຍເນາະ ເລື່ອງງົບໂຄງຫຼັງຄານ້ອງພອນ. ຕອນນີ້ນຳບ່າວຍາວມີມາແລ້ວ ພີ່ນ້ອງເອີຍ 10 ລ້ານເນາະ ພີ່ນ້ອງເອີຍ ກໍຄືມາເພີ່ມຕື່ມອີກ 10 ລ້ານກີບ ພີ່ນ້ອງເອີຍ. ບ່າວຍາວຈ່າຍເງິນໄປແລ້ວ ບໍ່ແມ່ນຫ້າ 3 ລ້ານ ພີ່ນ້ອງເອີຍ 3 ລ້ານ 2 ແສນກັບ 50 ພັນກີບ ແລ້ວກະບ່າວຕຽງຈະສັ່ງເພີ່ມອີກ 200 ກ້ອນ. ເພື່ອຫຍັງ? ເພາະວ່ານ້ອງເພິ່ນຕໍ່ຫ້ອງໄປອີກເດ້ ພີ່ນ້ອງເອີຍເນາະ. ນ້ອງພອນໄດ້ຮັບຂ່າວດີ ພີ່ນ້ອງເອີຍເນາະ ນ້ອງປິນກໍໄດ້ຮັບຂ່າວດີຄືກັນ ພີ່ນ້ອງເອີຍ. ທາງອ້າຍຮັດ ພີ່ນ້ອງເອີຍ ເພິ່ນໃຫ້ບ່າວຍາວມອບໃຫ້ທາງນ້ອງປິນ 5 ລ້ານ ກ່ອນກັບບ້ານ ບໍ່ແມ່ນວັນເສົາກໍວັນສຸກນີ້ແຫຼະ ພີ່ນ້ອງເອີຍ ຕາມທີ່ບ່າວຍາວຖາມຊ່ອງໃຫ້ແດ່ວ່າຊັ້ນ. ກະບ່າວສົມຈິດ Channel ພີ່ນ້ອງເອີຍເນາະ ຝາກຕິດຕາມອ້າຍເພິ່ນແດ່ເດີ ພີ່ນ້ອງເດີເນາະ. ກະດຽວບ່າວຍາວລົງອັນຊື່ອັນນີ້ໃຫ້ ພີ່ນ້ອງເອີຍເນາະ ຊື່ຊ່ອງເພິ່ນໃຫ້ໃນຄລິບ ພີ່ນ້ອງເອີຍເນາະ. ຢາກຂໍຄວາມຊ່ວຍເຫຼືອຈາກບ່າວຍາວນີ້ ຕາມຫາຄົນໃຫ້ແດ່ວ່າຊັ້ນເນາະ. ຊື່ ເບິ່ງ ບ່າວຍາວຂໍອ່ານຊື່ກ່ອນ ຊື່ນາງມີເນາະ ນາງມີ ວັນເດືອນປີເກີດ ເກີດວັນທີ 1 ເດືອນ 2 ປີ 84 ພີ່ນ້ອງເອີຍເນາະ ເມືອງກາສີ ແຂວງຫຍັງອັນນີ້ເນາະ ໃຊ່ ແຂວງຫຍັງອັນນີ້ ໃສ ເມືອງກາສີ ແຂວງວຽງຈັນ. ອໍ ແຂວງວຽງຈັນ ແລ້ວກະ ກາບສະບາຍດີ ສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງເບິດຄູ່ສູ່ສູ່ຄົນ ພີ່ນ້ອງເອີຍເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຍາວ Channel ອີກຄືເກົ່າ ພໍ່ແມ່ພີ່ນ້ອງເອີຍເນາະ. ມາພໍ້ມາເຈີກະຄືເກົ່າ ພີ່ນ້ອງເອີຍ. ມານອນຄືເກົ່າ ນອນກັບນ້ອງພັດໄຊ ພີ່ນ້ອງເອີຍເນາະ. ເປັນເວລາ 10 ໂມງຄືເກົ່າ ພີ່ນ້ອງເອີຍ 10 ໂມງ ຫຼືວ່າ 4 ທຸ່ມຂອງຝັ່ງໄທ ພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍ ກ່ອນອື່ນກະມາມື້ນີ້ ພີ່ນ້ອງເອີຍເນາະ ບ່າວຍາວຈະມາມື້ນີ້ ມີຢູ່ສາມເລື່ອງນຳກັນທີ່ບ່າວຍາວຈະເວົ້າ ພີ່ນ້ອງເອີຍເນາະ. ກະຄືເລື່ອງທີໜຶ່ງ ພີ່ນ້ອງເອີຍ ເຂົ້າເລື່ອງກັນເລີຍເນາະ. ເລື່ອງທີໜຶ່ງກະຖືວ່າເປັນຂ່າວດີ ແລ້ວກະຂ່າວໃຫຍ່ເນາະ ພີ່ນ້ອງເອີຍ ສຳລັບຄອບຄົວນ້ອງພອນ ຫຼືວ່າໂຕນ້ອງພອນເອງນັ້ນແຫຼະ ພີ່ນ້ອງເອີຍ. ຕ້ອງຍິນດີນຳນ້ອງ ພີ່ນ້ອງເອີຍ. ຕອນນີ້ນ້ອງເພິ່ນ ຕາມທີ່ບ່າວຍາວຖາມບ່າວຕຽງມາ ພີ່ນ້ອງເນາະ ພູດຄຸຍກັນໃນທີມງານວ່າ ຄືງົບນ້ອງພອນຍັງຂາດຫຼາຍຢ່າງ ພີ່ນ້ອງເອີຍ ແຕ່ວ່າຂາດຫຍັງແດ່ເນາະ ບໍ່ວ່າຊິເປັນຄ່າສ້າງ ຄ່າຫຼັງຄາ ຄ່າຫຍັງຕ່າງໆ ຫຼາຍຢ່າງຫັ້ນແຫຼະພີ່ນ້ອງ ຄືພີ່ນ້ອງຮູ້ເລີຍ ເຮືອນຫຼັງໜຶ່ງມັນບໍ່ງ່າຍເນາະພີ່ນ້ອງເອີຍ ແລະ ຫຼັກໆ ຈຸດຫຼັກກະຫຼັງຄາເນາະ ທີ່ບ່າວຍາວຖາມທາງບ່າວຕຽງວ່າມີແລ້ວບໍ່ ພີ່ນ້ອງເອີຍ ບ່າວຕຽງວ່າບໍ່ທັນໄດ້ມີ ພີ່ນ້ອງເອີຍ ທີນີ້ຖືວ່າເປັນຂ່າວດີພີ່ນ້ອງເອີຍເນາະ ທາງບ່າວຍາວງົບເລື່ອງຫຼັງຄາມາເປັນທີ່ຮຽບຮ້ອຍ ພີ່ນ້ອງເອີຍ ຖືວ່າຕົບມືລັວໆ ພີ່ນ້ອງເອີຍເນາະ ເລື່ອງງົບໂຄງຫຼັງຄານ້ອງພອນ ຕອນນີ້ນຳບ່າວຍາວມີມາແລ້ວ ພີ່ນ້ອງເອີຍ 10 ລ້ານເນາະ ພີ່ນ້ອງເອີຍ ກໍຄືມາເພີ່ມຕື່ມອີກ 10 ລ້ານກີບ ພີ່ນ້ອງເອີຍ ເລື່ອງງົບຫຼັງຄາ ໂອ້ ດີໃຈ ດີໃຈ ພີ່ນ້ອງ ຄືມື້ນີ້ບ່າວຍາວກະໄດ້ສັ່ງໄປແລ້ວ ພີ່ນ້ອງເອີຍ ສັ່ງທາງ ຍັງບໍ່ໄດ້ສັ່ງເນາະ ພີ່ນ້ອງເອີຍ ມື້ນີ້ບ່າວຍາວຈ່າຍເງິນໄປແລ້ວ ປະມານ 3 ລ້ານ ພີ່ນ້ອງເອີຍ 3 ລ້ານ 2 ແສນກັບ 50 ພັນກີບ ແລ້ວກະບ່າວຕຽງຈະສັ່ງເພີ່ມອີກ 200 ກ້ອນ ເພື່ອຫຍັງ? ເພາະວ່ານ້ອງເພິ່ນຕໍ່ຫ້ອງໄປອີກເດ້ ພີ່ນ້ອງເອີຍເນາະ ກະຖືວ່າຕອນນີ້ມາເພີ່ມແລ້ວ ພີ່ນ້ອງເອີຍ ກະຊຶ່ງກະຕ້ອງຂອບມຸກຂອບໃຈທາງອ້າຍຮັດຄືເກົ່າ ພີ່ນ້ອງເອີຍ ທີ່ຢູ່ທາງຕ່າງປະເທດພຸ້ນແຫຼະເນາະ ຢູ່ທາງຕ່າງປະເທດທີ່ຊ່ອຍນ້ອງພອນເຂົ້າມາອີກ ກະຄືຮອບທີ່ແລ້ວອ້າຍເພິ່ນຊ່ອຍມາ 100 ເປັນຄົນແລກເລີຍ ພີ່ນ້ອງ ທີ່ຊ່ອຍມາ 100 ເນາະ ກະດີມົກດີໃຈ ເທົ່າກັບເບິ່ງ ບ່າວຍາວເບິ່ງເງິນນ້ອງເພິ່ນກ່ອນ ຕອນນີ້ມີເທົ່າໃດ? ໜຶ່ງ ເງິນນ້ອງພອນ 1 ລ້ານ 2 ລ້ານ ໂອ້ ຕາຍ ນາເນາະ ພີ່ນ້ອງ ທີແລກຄົນບໍ່ຄ່ອຍບາຍເງິນນະ ພີ່ນ້ອງ ຕື່ນເຕັ້ນແລ້ວບາດນີ້ ນີ້ນະ ໜຶ່ງ ສອງ ສາມ 3 ລ້ານ 3 ລ້ານ ຍັງເງິນນຳບ່າວຍາວຢູ່ 3 ລ້ານ 40 ພັນ ພີ່ນ້ອງເອີຍ ພໍດີບ່າວຍາວຈ່າຍຄ່າບລັອກແລ້ວ ບ່າວຍາວໃຫ້ເພິ່ນ ໃຫ້ທາງອັນນາຍບ້ານເພິ່ນນັ້ນແຫຼະ ພີ່ນ້ອງເອີຍ ໃຫ້ທາງນາຍບ້ານເພິ່ນກິນນ້ຳກິນໃນແສນໜຶ່ງເນາະ ໃນຄລິບບ່າວຍາວກໍມີຢູ່ ດຽວບ່າວຍາວລົງໃຫ້ເບິ່ງ ພີ່ນ້ອງເອີຍ ເພາະວ່າໃຫ້ລູກນ້ອງເພິ່ນຊື້ M100 ກິນ ເຮົາກໍຕ້ອງມີນ້ຳໃຈຕໍ່ເພິ່ນກ່ອນ ເພາະວ່າເຮົາມາບ້ານມາເມືອງເພິ່ນ ພີ່ນ້ອງເອີຍເນາະ ເພິ່ນກະຊຶ່ງຕ້ອນຮັບເຮົາດີແດ່ ພີ່ນ້ອງເອີຍ ເອົາ ກໍມີແຕ່ວ່າຍິນດີນຳທາງນ້ອງພອນ ພີ່ນ້ອງເອີຍເນາະ ຖືວ່າງົບໂຄງຫຼັງຄາຕອນນີ້ມານຳບ່າວຍາວເປັນທີ່ຮຽບຮ້ອຍແລ້ວ ພີ່ນ້ອງເດີ 10 ລ້ານເນາະ ພີ່ນ້ອງເອີຍເນາະ ກໍດີມົກດີໃຈນຳຫຼາຍໆ ພໍດີມື້ນີ້ກໍພາກັນຂົນດິນບລັອກລຸກກຸກກົວເນາະ ແລ້ວກະເພິ່ນຊ່າງເພິ່ນກໍເລັ່ງມືເຕັມສະປີດເນາະ ມີການປ່ຽນແປງກໍຄື ໜຶ່ງ ກັ້ນຫ້ອງ ສອງ ຄືທາງບ່າວຕຽງໃຫ້ອ້າຍເພີ່ມໃຫ້ເພິ່ນເປັນ 20 ລ້ານ ພີ່ນ້ອງເອີຍເນາະ ໂອ້ ດີມົກດີໃຈນຳຫຼາຍ ຕອນນີ້ງົບກະ ຖາມວ່າຍັງຂາດຫຼາຍບໍ່ພີ່ນ້ອງ? ໂອ້ ມັນກໍຍັງຂາດຫຼາຍນະ ແຕ່ວ່າເຮົາກໍເຫັນແບບວ່າ ຢ່າງໜ້ອຍເຮົາກໍພໍອ່ານອອກແລ້ວວ່າຕອນນີ້ໂຄງມັນເລີ່ມມາຫຼາຍແລ້ວພີ່ນ້ອງເອີຍເນາະ ມັນຂຶ້ນໂລກ ມັນເລີ່ມຂຶ້ນໂຄງຮ່າງຫຼາຍເຕີບແລ້ວພີ່ນ້ອງ ຕອນນີ້ເນາະ ດີມົກດີໃຈແທນນ້ອງເພິ່ນຫຼາຍໆ ຕອນນີ້ກໍຖືວ່າບ່າວຍາວໄດ້ຈັບງົບນ້ອງເພິ່ນຢູ່ກະ 10 ລ້ານ ກະ 11 12 13 ພີ່ນ້ອງເອີຍ 13 ລ້ານກັບ 40 ພັນເດີພີ່ນ້ອງເດີ ຈຳນຳກັນເນາະ ດີມົກດີໃຈນຳຫຼາຍໆ ແຕ່ວ່າເງິນນັ້ນບໍ່ຍັງທັນໄດ້ເອົາອອກມາເທື່ອເນາະ ຕອນນີ້ 10 ລ້ານ ດີມົກດີໃຈ. ໂອ້ ໄປສົ່ງມາບໍ່? ເອົາ ພີ່ນ້ອງເອີຍ ມາຕໍ່ເລື່ອງທີສອງ ພີ່ນ້ອງເອີຍ ມາຕໍ່ເລື່ອງທີສອງ ກໍຄື ໃນເມື່ອນ້ອງພອນໄດ້ຮັບຂ່າວດີ ພີ່ນ້ອງເນາະ ນ້ອງປິນກໍໄດ້ຮັບຂ່າວດີຄືກັນ ພີ່ນ້ອງເອີຍ. ທາງອ້າຍຮັດ ພີ່ນ້ອງເອີຍ ເພິ່ນໃຫ້ບ່າວຍາວມອບໃຫ້ທາງນ້ອງປິນ 5 ລ້ານ ກ່ອນກັບບ້ານ ບໍ່ແມ່ນວັນເສົາກໍວັນສຸກນີ້ແຫຼະ ພີ່ນ້ອງເອີຍ ຕາມທີ່ບ່າວຍາວຖາມ. ຕົບມືລັວໆ ພີ່ນ້ອງເອີຍ ຂອບອົກຂອບໃຈທາງອ້າຍຮັດຫຼາຍໆເນາະ ທີ່ເມດຕາດູສົງສານທາງຄອບຄົວນ້ອງພອນ ແລະ ນ້ອງປິນ ພີ່ນ້ອງເອີຍເນາະ. ຂອບອົກຂອບໃຈຫຼາຍໆເດີອ້າຍເດີ ອ້າຍຮັດເນາະ ຂໍໃຫ້ອ້າຍຢູ່ດີມີແຮງ ພ້ອມຄອບຄົວຂອງອ້າຍເນາະ. ຂອບອົກດີໃຈຫຼາຍໆ ພີ່ນ້ອງເອີຍ ທີ່ອ້າຍບໍ່ປະບໍ່ຖິ້ມຄົນທຸກຄົນຍາກເນາະ. ເພາະວ່ານ້ອງເພິ່ນກໍຈະວ່າຊິເມືອມື້ ບໍ່ແມ່ນວັນເສົາກໍວັນທິດວ່າຊັ້ນ ພີ່ນ້ອງເອີຍເນາະ. ກໍຄືອາດ ບ່າວຍາວຄິດວ່າຈະໃຫ້ເມືອກັບທາງບ່າວແກ້ວເລີຍ ພີ່ນ້ອງ ເພາະວ່າບ່າວແກ້ວລາວຈະເດີນທາງເມືອມື້ເສົາ ຫຼືວ່າວັນສຸກນີ້ແຫຼະ ກໍເລີຍຕັດສິນໃຈໃຫ້ລາວເມືອພ້ອມກັບນ້ອງປິນເລີຍ ພີ່ນ້ອງເອີຍເນາະ. ຊິໄດ້ຖ່າຍບັນຍາກາດ ຖ່າຍຄລິບໃຫ້ພີ່ໃຫ້ນ້ອງເບິ່ງເນາະ ໃນລະຫວ່າງນ້ອງປິນເມືອແຍກກັນຢູ່ປາກຊັນ ພີ່ນ້ອງເອີຍເນາະ. ເອົາ ດີມົກດີໃຈ ພີ່ນ້ອງເອີຍ ດີມົກດີໃຈຫຼາຍໆ ທີ່ ອໍ ຊິວ່າຈັ່ງໃດ ພີ່ນ້ອງ ທີ່ອ້າຍເພິ່ນມອງເຫັນເນາະ. ສຳລັບທາງນ້ອງປິນນີ້ກະ ທາງບ່າວຍາວຄືຈະເວົ້າໃຫ້ຟັງ ກໍຄືພີ່ນ້ອງຮູ້ຫັ້ນແຫຼະ ໃນນະຕອນນີ້ແມ່ນນ້ອງເພິ່ນນີ້ພໍຢູ່ຢູ່ ພີ່ນ້ອງເອີຍເນາະ ເພາະວ່າທ້ອງບໍ່ທັນໃຫຍ່ ແຕ່ພາຍພາກໜ້າບັດທ້ອງໃຫຍ່ໄປແລ້ວ ພີ່ນ້ອງເອີຍເນາະ ຈັ່ງໃດກໍລຳບາກລຳບົນແນ່ນອນ ພີ່ນ້ອງເອີຍ ຕໍ່ໄປເນາະ ຈັ່ງໃດກໍລຳບາກລຳບົນ ກໍບາບຢູ່ ພີ່ນ້ອງເອີຍ ຊິວ່າຈັ່ງໃດເນາະ. ເອົາ ກໍຄືບ່າວຍາວມາບອກນ້ອງເພິ່ນກໍກ່ອນຊິເມືອເນາະ ໃຫ້ແນ່ຊັດວ່າບໍ່ແມ່ນວັນເສົາຫຼືວັນສຸກ ກໍຖ້ານ້ອງເມືອວັນເສົາກໍໃຫ້ບອກລ່ວງໜ້າວັນສຸກກ່ອນເນາະ ຖ້າຊິເມືອວັນສຸກກໍໃຫ້ບອກລ່ວງໜ້າວັນພະຫັດກ່ອນ ທາງບ່າວຍາວຈະໄດ້ເອົາເງິນຈຳນວນທີ່ອ້າຍຮັດອັນມອບໃຫ້ນີ້ໄປມອບໃຫ້ມື້ຂຶ້ນລົດ ພີ່ນ້ອງ ເພາະວ່າບ່າວຍາວຈະມອບໃຫ້ນ້ອງເພິ່ນມື້ຂຶ້ນລົດ ເພາະວ່າຫຍັງ ເພາະວ່າຢາກໃຫ້ມັນງາມຫັ້ນນະ ພີ່ນ້ອງ ຢາກໃຫ້ມັນງາມ ມື້ສົ່ງລົດຄະລາງຂຶ້ນລົດເມືອເລີຍຫັ້ນນະ ພີ່ນ້ອງ. ບ່າວຍາວກໍເລີຍຕັດສິນໃຈຈະມອບໃຫ້ນ້ອງເພິ່ນມື້ຂຶ້ນລົດຂຶ້ນລາງເມືອເນາະ ເພື່ອໃຫ້ຜູ້ໃຫຍ່ເພິ່ນເຫັນ. ກະທາງອ້າຍເພິ່ນກະບໍ່ໄດ້ຊີຣຽສ ພີ່ນ້ອງ ເພາະວ່າອ້າຍເພິ່ນຝາກມາໃຫ້ທາງບ່າວຍາວຕະຫຼອດ ພີ່ນ້ອງເນາະ. ອ້າຍເພິ່ນກະເວົ້າວ່າ ອ້າຍເພິ່ນກະຢາກຊ່ອຍດ້ວຍຈິດດ້ວຍໃຈ ພີ່ນ້ອງເອີຍ ທາງຜູ້ໃຫຍ່ໃຈດີ ຄືອ້າຍເພິ່ນກະວ່າພາລະຫຼາຍຄືກັນໃນຕອນນີ້ ແຕ່ວ່າຢາກຊ່ອຍ ພີ່ນ້ອງ ເຫັນຄວາມລຳບາກ ເພິ່ນກະຫາເຊົ້າກິນຄ່ຳຄືກັນ ແຕ່ວ່າລຳບາກສ່ຳໃດກໍຍັງບໍ່ສ່ຳຜູ້ທີ່ເພິ່ນປະສົບໄພຫັ້ນນະ ພີ່ນ້ອງເອີຍເນາະ. ກໍຂອບອົກຂອບໃຈທາງອ້າຍຫຼາຍໆເດີອ້າຍເດີ ທາງອ້າຍຮັດເນາະ. ກໍຖ້າເບິ່ງນຳກັນ ພີ່ນ້ອງເອີຍເນາະ ເທົ່າກັບວ່າຕອນນີ້ບ່າວຍາວມີງົບຂອງນ້ອງພອນນີ້ຢູ່ 13 ລ້ານກັບ 40 ພັນ ພີ່ນ້ອງເອີຍ ກໍແລະກໍງົບຂອງນ້ອງປິນ ພີ່ນ້ອງເອີຍເນາະ ທີ່ຊິມອບເມືອໃຫ້ໃນມື້ຂຶ້ນລົດນີ້. ຖ້າມີພີ່ນ້ອງຢາກຊ່ອຍເຫຼືອນ້ອງເພີ່ມເຕີມແນວໃດກໍຕິດຕໍ່ສອບຖາມໄດ້ ພີ່ນ້ອງເອີຍ ສຳລັບຄລິບນ້ອງປິນ ຫຼືວ່ານ້ອງພອນ ບໍ່ວ່າກັນເນາະ. ເອົາ ພີ່ນ້ອງເອີຍ ສ່ວນເລື່ອງຕໍ່ໄປນີ້ ພີ່ນ້ອງເອີຍເນາະ ກະຫາທາງມີອ້າຍຄົນໜຶ່ງ ພີ່ນ້ອງເອີຍເນາະ ຈັ່ງໃດກໍຝາກເພິ່ນແດ່ເດີ ພີ່ນ້ອງເດີເນາະ. ມີອ້າຍຄົນໜຶ່ງ ພີ່ນ້ອງເອີຍ ມີອ້າຍຄົນໜຶ່ງກໍຄືສົ່ງມາຫາບ່າວຍາວ ພີ່ນ້ອງເນາະ ກະດຽວບ່າວຍາວຈະຂຶ້ນໃຫ້ໃນອັນ ໃນໜ້າປົກ ຫຼືວ່າໜ້າກ້ອງຂຶ້ນ ພີ່ນ້ອງເນາະ. ໃສວະ ແປັບໜຶ່ງ ບັນທຶກ ຕົວນີ້ລະ ປຶບ ມີອ້າຍສົມຈິດເນາະ ພີ່ນ້ອງເນາະ ອ້າຍ ບໍ່ແມ່ນອ້າຍດອກ ມີບ່າວສົມຈິດ ພີ່ນ້ອງເອີຍ ເພິ່ນສົ່ງມາຫາບ່າວຍາວວ່າ ໃຫ້ບ່າວຍາວຝາກຊ່ອງໃຫ້ແດ່ເດີ ວ່າຊັ້ນເນາະ. ເພິ່ນກໍເຮັດຢູທູບຄືກັນ ຫຼືວ່າເຮັດເຟສຄືກັນ ພີ່ນ້ອງເອີຍເນາະ. ເພິ່ນກໍເຮັດເຟສຄືກັນ ເຮັດຢູທູບຄືກັນ ຝາກຊ່ອງໃຫ້ແດ່ ວ່າຊັ້ນ. ກະບ່າວສົມຈິດ Channel ພີ່ນ້ອງເອີຍເນາະ ຝາກຕິດຕາມອ້າຍເພິ່ນແດ່ເດີ ພີ່ນ້ອງເດີເນາະ. ກະດຽວບ່າວຍາວລົງອັນຊື່ອັນນີ້ໃຫ້ ພີ່ນ້ອງເອີຍເນາະ ຊື່ອັນ ຊື່ຊ່ອງເພິ່ນໃຫ້ໃນຄລິບ ພີ່ນ້ອງເອີຍເນາະ. ຝາກເຂົ້າໄປຕິດຕາມເພິ່ນແດ່. ສ່ວນເລື່ອງຕໍ່ໄປ ພີ່ນ້ອງເອີຍເນາະ ໂອ້ ມັນສາມເລື່ອງນະຕົວນີ້ເນາະ. ເອົາ ແຖມໃຫ້ອີກເລື່ອງໜຶ່ງ ພີ່ນ້ອງເອີຍເນາະ ແຖມໃຫ້. ມີອ້າຍຄົນໜຶ່ງ ພີ່ນ້ອງເອີຍເນາະ ຂໍຄວາມຊ່ວຍເຫຼືອ ພີ່ນ້ອງ ແຕ່ວ່າບໍ່ຮູ້ວ່າຊິຕິດຕໍ່ລາວໄດ້ບໍ່ເນາະ. ລາວຂໍຄວາມຊ່ວຍເຫຼືອມາວ່າເມຍລາວນະ ເມຍລາວນະ ທ້ອງໄດ້ 7 ເດືອນ ພີ່ນ້ອງເອີຍ ແຕ່ທ້ອງໄດ້ 7 ເດືອນ ແລ້ວກໍມີຜູ້ໃຫຍ່ອີກ 8 ປີ ພີ່ນ້ອງເອີຍເນາະ. ແຕ່ວ່າຜູ້ໃຫຍ່ນະບໍ່ໄດ້ໄປນຳວ່າຊັ້ນ ແຕ່ອີກຜູ້ 7 ເດືອນນະຍັງຢູ່ໃນທ້ອງ ໄປນຳແມ່ ພີ່ນ້ອງເອີຍເນາະ. ກໍຄືເຮົາກໍບໍ່ຮູ້ນຳເພິ່ນດອກ ພາຍໃນຄອບຄົວຜິດກັນລະງ່ອງລະແງ່ງບໍ ຫຍັງໃດ ແຕ່ວ່າຫາຍໄປເລີຍ 8 ມື້ແລ້ວ ພີ່ນ້ອງເອີຍ ຍັງບໍ່ເຫັນກັບມາເນາະ ຍັງບໍ່ເຫັນກັບມາ. ທາງອ້າຍເພິ່ນກໍເລີຍວ່າ ຢາກຂໍຄວາມຊ່ວຍເຫຼືອຈາກໝໍຍາວນີ້ ຕາມຫາຄົນໃຫ້ແດ່ວ່າຊັ້ນເນາະ. ຕາມຫາຄົນໃຫ້ແດ່ ກໍຄື ຖ້າລາວຢູ່ໃສ ຢູ່ດີມີແຮງຢູ່ບໍ່ ລາວນີ້ ຫຼືວ່າເພິ່ນກໍຄິດຫຼາຍ ຢ້ານຄົນຂ້າຄົນແກ່ງຫັ້ນນະ ພີ່ນ້ອງເອີຍເນາະ. ຫຼືວ່າໄປນຳໃສ ໄປຢູ່ໃສ ຫຼືວ່າຢູ່ໃສ ຫາຍໄປເລີຍນະ ພີ່ນ້ອງ ໜີໄປທາງໃດ ຫຼືວ່າຈັ່ງໃດນະ ອ້າຍລາວກໍຢາກຮູ້ນະ. ກໍ ເອົ້າ ມີແຕ່ວ່າບ່າວຍາວຈະລອງໂທຖາມລາວເບິ່ງ ພີ່ນ້ອງນີ້. ບ່າວຍາວຈະລອງໂທຖາມລາວເບິ່ງເນາະ. ຊື່ບໍ ເບິ່ງ ບ່າວຍາວຂໍອ່ານຊື່ກ່ອນ. ຊື່ນາງມີເນາະ ນາງມີ ວັນເດືອນປີເກີດ ວັນເກີດວັນທີ 1 ເດືອນ 2 ປີ 84 ພີ່ນ້ອງເອີຍເນາະ. ເມືອງກາສີ ແຂວງຫຍັງອັນນີ້ເນາະ? ໃສ່ ແຂວງຫຍັງ? ໃສ ເມືອງກາສີ ແຂວງວຽງຈັນ. ອໍ ແຂວງວຽງຈັນ. ແລ້ວກະພໍລະ ສ່ຳນີ້ກໍໜ້າຈະໄດ້ແຫຼະ ພີ່ນ້ອງເອີຍເນາະ. ໂອເຄ ສ່ຳນີ້ກໍໜ້າຈະໄດ້ແລ້ວ. ເອົ້າ ມີແຕ່ວ່າຖ້າເອື້ອຍມີເນາະ ເຫັນຄລິບບ່າວຍາວ ຖ້າຄິດວ່າເປັນຊື່ເຈົ້າຂອງ ກໍຕິດຕໍ່ມາຫາບ່າວຍາວເລີຍເດີ ພີ່ນ້ອງເດີ ຫຼືວ່າຕິດຕໍ່ມາຫາລູກຫາຜົວແດ່ເນາະ. ແຕ່ວ່າຄືບໍ່ເຫັນມີບ້ານເນາະ. ໃສກໍ ບ້ານບໍ່ເຫັນຢູ່. ໃສ ໃສ ໃສໄປກິນ ໃສຈະອ່ານເມືອງໃສກິນ. ເດ້ ເມືອງກາສີ. ເດ້ ບ້ານ ນີ້ ວັນເດືອນປີເກີດ. ບ້ານຖ້ຳ ບ້ານຖ້ຳ ທີນ ທີນ ທໍທີນ ບ້ານຖ້ຳທີນເນາະ. ທໍທີນ ບ້ານຖ້ຳທີນເດີ. ຖ້າເອື້ອຍໄດ້ຍິນເຫັນຄລິບນີ້ ຕິດຕໍ່ ຫຼືວ່າຫາລູກຫາຜົວໃຫ້ເດີ. ຫຼືວ່າຖ້າເອື້ອຍຍັງມີຊີວິດຢູ່ ຫຼືວ່າຍັງຮ້າຍຍັງຄຽດກັນ ກະໂທມາຫາເພິ່ນແດ່ເນາະ. ຖ້າບໍ່ເມືອກະ ເພິ່ນຢາກຮູ້ວ່າເປັນຈັ່ງໃດ ເນາະ ເພິ່ນຢາກຮູ້ວ່າເປັນຈັ່ງໃດ. ດຽວບ່າວຍາວຈະຂຶ້ນຮູບໃຫ້ ແລະ ເພື່ອຄວາມຊົວ ພີ່ນ້ອງເອີຍ ບ່າວຍາວຈະໂທຫາລາວດ້ວຍຕົນເອງດີກວ່າ. ບໍ່ຮູ້ວ່າລາວຈະຮັບຫຼືບໍ່ ຖ້າບໍ່ຮັບກໍບໍ່ເປັນຫຍັງ. ຫາຕາມນັ້ນແລ້ວ. ສະບາຍດີ. ເພາະວ່າເປັນຫຍັງອ້າຍລາວຄື ຮັລໂຫຼ. ເຈົ້າ ສະບາຍດີ. ໂອ້ ສະບາຍດີອ້າຍ. ເຈົ້າ ສະບາຍດີເດີ. ເຈົ້າ ໄປ ໂດຍ ໂດຍ ພໍດີເຮົາຫາຊິແລ້ວວຽກຫັ້ນນະ. ເຈົ້າ. ອັນພໍດີເຫັນ ຄືວ່າອ້າຍວ່າຢາກໃຫ້ເຮົາປະກາດຫາຄົນ ຢາກໃຫ້ເຮົາປະກາດຫາ ຕາມຫາອັນຄົນບໍ່ ຫຼືວ່າເມຍເຈົ້າເອງບໍ່ ຫຼືວ່າໃຜ? ເມຍຫັ້ນແຫຼະ. ແລ້ວໃຫ້ເຮົາເຮັດແນວໃດບາດນີ້ ປະກາດລົງໄປ? ກໍຢາກໃຫ້ລາວຫັ້ນນະ ໃຫ້ລາວເວົ້າແນວນີ້ ຄັນລາວສຳນຶກຜິດເນາະ ຖ້າວ່າຜູ້ອື່ນພົບພໍ້ເນາະ ເວົ້າໃຫ້ລາວສຳນຶກຜິດ ແລ້ວລະກັບມາຫາລູກຫາເມຍ ຫາລູກຫາຜົວນະ. ຂຽນລົງຫັ້ນນະ. ເພາະວ່າດຽວນີ້ນະ ຫຼົງຜິດແລ້ວລາວຫັ້ນນະ ຕາມຂ້ອຍເບິ່ງນີ້ນະ. ໄປເຊື່ອຄວາມຜູ້ອື່ນຢູ່. ອ້າຍເປັນ ອ້າຍມີລູກຈັກຄົນນະ? ລູກກັນຫ້າ ສີ່ຄົນ ຫ້າກັບອຸ້ມທ້ອງໄປ. ໂອ້ ຈັກປີແລ້ວເພິ່ນນະ? ອາຍຸເພິ່ນກໍຍັງບໍ່ຫຼາຍດອກ 30 ປາຍນີ້ ຂ້ອຍເອົາເພິ່ນແຕ່ນ້ອຍນະ. ອັນອ້າຍຊື່ຫຍັງນະ ບອກ ເວົ້າໄດ້ບໍ່? ຊື່ຂ້ອຍຫວາ? ໂດຍ. ຊື່ຂ້ອຍນະ ບໍ່ຢາກເວົ້າ ເວົ້າຊື່ ເອົາຊື່ລູກສາວຊະ. ເອົາຊື່ລູກສາວເນາະ. ໄດ້ບໍ່? ໄດ້ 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 ເອົາຊື່ລູກສາວເຈົ້າຫ້າຄົນນັ້ນແຫຼະ ອັນສີ່ຄົນນັ້ນແຫຼະ. ອັນຜູ້ໜຶ່ງກໍທ້າວອຸ້ມ. ຈັກປີ? 20 ປີແລ້ວ ທ້າວອຸ້ມຫັ້ນ. ໂອ້ ໃຫຍ່ເປັນບ່າວແລ້ວເນາະ. ຜູ້ທີສອງເດ້ອ້າຍ? ຜູ້ທີສອງນີ້ຊື່ນຸດ ທ້າວນຸດ. ຈັກປີເພິ່ນນະ? ຜູ້ນີ້ປະມານ 16 ນັ້ນແຫຼະ. ແລ້ວກະຜູ້ທີສາມເດ້? ຜູ້ສາມແມ່ນນາງແຂນທອງ. ນາງແຂນທອງ. ອາຍຸ ຜູ້ທີສີ່? ຜູ້ສີ່ແມ່ນຄຳຫຼ້າ ທ້າວຄຳຫຼ້າ. ທ້າວຄຳຫຼ້າເດີພີ່ນ້ອງເດີ. ກະເຮົາກະບໍ່ຮູ້ເນາະວ່າທາງຊຸມອ້າຍນະຈະຜິດອີ່ຫຍັງກັນບໍ່ ແຕ່ວ່າມີແຕ່ວ່າເຮົາຊິປະກາດລົງໃຫ້ໃນເຟສເຮົາເບິ່ງເດີອ້າຍ. ກະຖ້າເພິ່ນເຫັນກະ ເຈົ້າ ເຈົ້າ ເຈົ້າ. ເພິ່ນເຫັນກະເພິ່ນຊິເມືອເອງຫຼືບໍ່ ບໍ່ເມືອເຮົາກະບໍ່ຮູ້ໂຕນີ້ເນາະ. ເຈົ້າ ເຈົ້າ. ດຽວເຮົາຊິປະກາດໃຫ້ ມີປະມານນີ້ເນາະອ້າຍເນາະ. ແມ່ນໆ. ໂດຍ ແຕ່ບໍ່ຍາວກະຊິບໍ່ຖາມເລື່ອງສ່ວນໂຕລາວຫຼາຍດອກພີ່ນ້ອງເອີຍເນາະ. ເຈົ້າ ເຈົ້າ. ເພາະວ່າເພິ່ນ ວ່າຢາກເວົ້າ ຢາກລົມສູ່ເຈົ້າຟັງໜ້ອຍໜຶ່ງເນາະ ເພາະວ່າເມຍມັນຫຼົງຜິດ ມັນຫຼົງຜິດແລ້ວດຽວນີ້ ແຕ່ວ່າເຮົານີ້ບໍ່ຈັບບໍ່ໄດ້ ແຕ່ມີແຕ່ລູກລາຍງານໃຫ້ເຮົານະ. ລາຍງານໃຫ້ເຮົາ ແຕ່ວ່າເຮົາກໍມີອັນເຟສບຸກເພິ່ນ ແຕ່ວ່າເຮົາທັກເພິ່ນກໍບໍ່ຮັບ. ຕິດຢູ່ບໍ່ນະ? ນະ ແຕ່ວ່າເຮົາກໍມີ ຮະ? ຕິດຢູ່ບໍ່? ເຟສໝໍນັ້ນນັ້ນແຫຼະ ໝໍມັນເຄີຍລົມເມຍເຮົານະ ເວົ້າໝົດອັນນັ້ນຊະ. ແຕ່ວ່າຂ້ອຍນີ້ຍັງບໍ່ໄດ້ເວົ້າມາເຖິງໝໍນັ້ນເນາະ ໝໍນັ້ນຖືກເປັນຄະດີນະ ແຕ່ວ່າຢາກເວົ້າເລື່ອງອັນນີ້ນະ ໃຫ້ຕາງໜ້າລູກ ເພາະຢ້ານລູກຈະເປັນປົມດ້ອຍ ຕາມລູກເພິ່ນເວົ້ານະ ຄັນວ່າພໍ່ບໍ່ເວົ້າແມ່ກໍຊອກທາງຕິດຕໍ່ນະ. ໂອເຄ ສະ ມີແຕ່ວ່າ ເສຍໃຈນຳເຮົາ. ບໍ່ເປັນຫຍັງ ເຮົາອັດຄລິບຢູ່ເດີນີ້ເດີ ອັນເອົາລົງໄດ້ຢູ່ບໍ່? ກະລົງໄດ້ຢູ່. ໂອເຄ ເພາະວ່າມັນເປັນໂລກໂຊຊຽວນະ. ແມ່ນ. ມີປະມານນີ້ເນາະອ້າຍເນາະ ມີແຕ່ວ່າເຮົາຊິຕາມໃຫ້ເດີ ຖ້າວ່າເພິ່ນອ່ານເພິ່ນຫຍັງ ເພິ່ນຊິມາບໍ່ມາກໍສຸດແລ້ວແຕ່ເພິ່ນເນາະ. ແມ່ນ. ແຕ່ເພິ່ນຫັ້ນຫຼົງຜິດຫຼົງທາງບໍ ສົມມຸດວ່ານະ ແຕ່ວ່າເຮົາບໍ່ມີຂອງກາງ ໄດ້ຍິນແຕ່ລູກເວົ້າ ເຮົາກໍເຊື່ອໝັ້ນແດ່ ບໍ່ເຊື່ອໝັ້ນແດ່ ແຕ່ວ່າ ໂດຍ ຖ້າເມຍຫາກຮູ້ຕົວເອງສຳນຶກຜິດ ແລ້ວກໍຮ້ອນຮົນກັບມາໄລຍະຈໍ ຖ້າວ່າມັນຢູ່ດົນ ແຕ່ເມຍຫັ້ນມັນເປັນຄົນຕົກຄ້າງເດ້ ໄປທາງນັ້ນກໍບໍ່ໄດ້ ມາທາງນີ້ບໍ່ໄດ້ ເພາະວ່າບັດເບີນີ້ເຂົາບລັອກໝົດແລ້ວ. ໂດຍ ໂດຍ. ນະ ເພາະເຮົາໄດ້ແຈ້ງຢູ່ດ່ານໝົດແລ້ວເດ້ ແຈ້ງຢູ່ດ່ານໝົດແລ້ວ. ໂອ້ ໂດຍ ໂດຍ. ໄປແຈ້ງຢູ່ດ່ານຝັ່ງໄທພຸ້ນແລ້ວ ແຕ່ດຽວນີ້ຕຳຫຼວດກອງສືບເຂົານຳແລ້ວ. ແຂ ຕ່ເຂົາວ່າ ເຂົາຢ້ານເຂົາ ມັນເປັນພີ່ນ້ອງເຂົາບໍ ເຂົາວ່າ ໂດຍ ຍັງບໍ່ເຈີຕົວວ່າຊັ້ນ ຢູ່ແຕ່ຈັງຫວັດເລີຍນີ້ແຫຼະ. ແລ້ວມີແຕ່ວ່າແນວໃດກໍ ມີແຕ່ວ່າແນວໃດກໍ ອ້າຍຊິກັບໄປເນາະ ອັນເພິ່ນກັບໄປ ອ້າຍຊິໃຫ້ອະໄພເພິ່ນຢູ່ບໍ່ລະ? ແຕ່ວ່າເລື່ອງໂຕນີ້ມັນກໍຂຶ້ນກັບລູກອັນໜຶ່ງ ແລ້ວກໍຊິຂຶ້ນກັບສ່ວນເຮົາເນາະ ເວົ້າມັນໝົດ. ເພາະວ່າບາງເທື່ອລາວ ລູກວ່າ ໂອ້ ເພາະວ່າ ລາງເທື່ອກໍຢ່າ ເຮົາກໍບໍ່ຢາກກຳພ້າແມ່. ບໍ່ ຄືສົມມຸດວ່າລາວກັບໄປ ອ້າຍໃຫ້ອະໄພລາວ ໃຫ້ອະໄພລາວໄດ້ຢູ່ບໍ່? ບໍ່ຕົບບໍ່ຕີລາວບໍ່? ເລື່ອງອະໄພນີ້ອະໄພ ແຕ່ວ່າກໍຄືເຮົາເວົ້າເລີຍ ແຕ່ວ່າ ບ່ອນຈະອະໄພລາວ ຄືອ້າຍນີ້ບໍ່ຕົບບໍ່ຕີ ບໍ່ລົງໄມ້ລົງມືກັບລາວຕິ ສົມມຸດລາວເມືອນະ? ບໍ່ ເພາະວ່າໂຕນີ້ມັນເປັນ ເຮົາບໍ່ຮູ້ຊັດເຈນ ກໍບໍ່ມີບັນຫາ ແຕ່ວ່າໄລຍະຈໍນີ້ ເພາະວ່າເວົ້າບໍ່ແນ່ແລ້ວ ລາວກໍບາງເທື່ອລາວກໍຢ້ານ ບາງເທື່ອກັບເມືອບັດ ກັບມາບັດຢ້ານອ້າຍແບບລົງໄມ້ລົງມືໃສ່ລາວກໍມີນະ ບາງເທື່ອເນາະ. ໂອ້ ເຮົາເຮັດບໍ່ໄດ້ ເພາະວ່າເຮົາເປັນພະນັກງານເດ້. ໂດຍ ໂດຍ ເຮົາເປັນພະນັກງານຊັ້ນ ເຮົາ ເຮົາມີອັນນັ້ນລະມັນ ພຽງແຕ່ວ່າ ເຮົາເປັນພະນັກງານລະມັນອັນນັ້ນ ພ້ອມໃຫ້ອະໄພລູກເມຍຢູ່ເນາະ. ເຈົ້າ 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 ເພາະວ່າເຮົາກໍໄດ້ເວົ້າໄດ້ວ່າແທ້ ເວົ້າເລື່ອງການບອກການສອນລູກນະ ມັນວ່າຜິດພາດ ບ່ອນເຮົາບອກສອນລູກນີ້. ໂອ້ ໜຶ່ງອັນສອງມາກໍແນວຄິດຈິດໃຈຂອງລາວ ຖ້າລາວປ່ຽນໄດ້ກໍເວົ້າໝົດກໍກັບມາຫັ້ນແຫຼະ ຖືວ່າມີຈຸດຢືນ. ໂອ້ ມາຮອດບ້ານຮອດຊ່ອງ ໂອ້ ບໍ່ເອົາກັນເນາະ. ໂດຍ ໂດຍ ກໍເວົ້າເລື່ອງການປະການຮ້າງ ເພາະວ່າເຮົາກໍຕ້ອງການໃບຢ່າຮ້າງ ເວົ້າໝົດ. ໜຶ່ງສອງມາກໍຢ້ານແຕະຕ້ອງເລື່ອງຮີດຄອງປະເພນີ ຖ້າລອຍນວນນີ້ ບັດນີ້ຫຼັງຈາກນັ້ນແລ້ວ ຖ້າວ່າກາຍກຳນົດເຮົາໄດ້ລົງ ໄດ້ເວົ້າໄດ້ວ່າ ມັນກໍຈະເວົ້າເລື່ອງສັນຊາດເຖິງອັນເດີ ມັນກໍຈະມີບັນຫາ ໂອເຄ ຈະຫຍຸ້ງຍາກ. ໂອເຄ ໂດຍ ໂດຍ ຈະຫຍຸ້ງຍາກ ແມ່ນເວົ້າໝົດ. ຖືກກັນປອງລອງດຽວ ຖືກຄຸກຖືກຕະລາງມາກໍຕົກຄ້າງ ເປັນຄົນຕົກຄ້າງແລ້ວບັດນີ້ ຈະຢູ່ໄທກໍຢູ່ບໍ່ໄດ້ ສົມມຸດວ່າ. ໂດຍ ອ້າຍ ເອົາແນວໃດກໍມີແຕ່ ຢູ່ບໍ່ໄດ້ ເພາະເຮົາໄດ້ແຈ້ງໝົດແລ້ວເດ້. ໂດຍ ແນວໃດກໍອ້າຍສູ້ໆເດີ ອ້າຍເດີ ດຽວມີແຕ່ ດຽວເຮົາຊິລົງໃນຄລິບ ລົງຄລິບນະ ຖ້າເບິ່ງກໍແບບ ຈະເພິ່ນຊິເບິ່ງໃນຄລິບເຮົາຫຼືບໍ່ ເຮົາກໍບໍ່ຮູ້ແຫຼະ ນີ້ເຮົາກໍຖ້າເບິ່ງເນາະ. ແຕ່ອັນເພິ່ນຈະເບິ່ງຫັ້ນ ແຕ່ເພິ່ນບໍ່ເບິ່ງແລ້ວ ເພິ່ນປິດບລັອກເຮົາ ແຕ່ວ່າແຕ່ກໍຂໍພວກ ບໍ່ ຄືເຮົານີ້ແຫຼະ ຍາດຕິພີ່ນ້ອງທີ່ຢູ່ຝັ່ງໄທຫັ້ນ ໄດ້ເຫັນຮູບຂອງຜູ້ກ່ຽວ ໄດ້ຈື່ໃບໜ້າຫັ້ນ ແລ້ວບອກລາວກັບ. ໂດຍ ໂດຍ ອ້າຍ ອະທິບາຍໃຫ້ລາວແດ່ ຜູ້ບາງຄົນລາວກໍ ລາວກໍຈະບໍ່ຮູ້ແບບກົດໝາຍບ້ານເມືອງ ລາວເຮັດບັດກໍເຮັດບັດຂາວ. ຄັບ ດຽວຄຸຍໃຫ້ຢູ່. ໂອເຄຄັບ ນະ ໂອເຄອ້າຍ ໂອເຄ. ແຕ່ຄືນາຍ ຖ້າເພິ່ນບໍ່ໃຫ້ວຸ່ນວາຍລະນາຍຫັ້ນ ເພິ່ນບໍ່ໃຫ້ສົນໃຈ ແຕ່ວ່າເຮົານີ້ມັນ ເອົາໃຈລູກຊື່ໆເດ້ ເຮົາກໍຢາກ ໂດຍ ໂດຍ ອັນໃດກໍມີແຕ່ປະມານນັ້ນແຫຼະອ້າຍເດີ ຄືໄປແບບອັນ ເຈົ້າ ມີແຕ່ປະມານນັ້ນແຫຼະ ດຽວເຮົາລົງຄລິບໃຫ້ ເພາະວ່າ ຄັນໄດ້ໄປຄືແບບວ່າທາງເຮົາໄປໄຮ່ໄປນານີ້ ເຮົາໄປຮອດພຸ້ນແລ້ວຫັ້ນນະ. ບ່ອນຈຸດເປົ້າໝາຍລາວເຄີຍໄປຫັ້ນ ຫັ້ນນະ. ໂອເຄ ໂອເຄ ແຕ່ດຽວນີ້ລາວໄປແລ້ວ ຫຼັງຈາກລາວໄປແລ້ວກໍບໍ່ມີການໂອ້ລົມ ບໍ່ມີການພິຈາລະນາ. ເຮົາກໍຢູ່ຄົນລະໝ່ອງຫັ້ນນະ ຢູ່ລະລັກໂລນຕົ້ນນີ້ນັ້ນນີ້ ມັນກໍ ໂດຍ ໂດຍ ເພາະກົດໝາຍກົດລະບຽບມັນຜິດ ຜິດເຮົາຢູ່ແລ້ວ ແຕ່ວ່າ ໂດຍ ກໍຢ່າມັນ ຖ້າວ່າສົມມຸດຜິດໄລຍະຈໍ ໂດຍ ໂອ້ ເດືອນໜຶ່ງລາວກໍມາ. ບໍ່ແມ່ນເດີ ອີຕົ້ນຊາດລາວຫັ້ນ ລາວທ້ອງໃຫຍ່ແລ້ວ. ອັນໜຶ່ງອັນສອງມາ ເຮົາກໍເອົາກັນມາແຕ່ນ້ອຍແລ້ວ ຕອນບໍ່ມີເດີແລ້ວ ເວົ້າໝົດຖ້ວຍເຮົາຍັງໄດ້ຕິດໜີ້ນະ ຮ່ວມກັນຕິດໜີ້ນະ. ໂດຍ ໂດຍ ຍັງສຳນຶກບຸນຄຸນລາວຕອນລາວທຸກຫັ້ນ ບັດນີ້ເຮົາສ້າງມີເຮືອນມີຊານແລ້ວເນາະ ເຮົາກໍເລີ່ມຈະເປັນພະນັກງານແລ້ວ ບັດເມຍພັດລົງຜິດບໍ ເຮົາກໍບໍ່ພຽງສົງໄສນະ ກໍຄືວ່າເມື່ອກີ້ຫັ້ນ. ໂດຍ ໂດຍ ເຮົາຍັງບໍ່ຮູ້ບໍ່ເຫັນ. ໂດຍ ນະ ເອົາ ໂອເຄເດີ ເດີ ອ້າຍເດີ ມີແຕ່ແນວໃດດຽວເຮົາຊິສື່ສານໃຫ້ລົງໃນຊ່ອງເຮົາເບິ່ງ ຄຳວ່າແນວໃດກະຖ້າຟັງຂ່າວເບິ່ງຫັ້ນແຫຼະ ຄຳເພິ່ນຊິກັບຄືນບໍ່ ມີແຕ່ອ້າຍສູ້ໆເດີ ອ້າຍເດີ. ເຈົ້າ ເຈົ້າ ໂດຍ ເຈົ້າ ໂດຍ ເຈົ້າ ຂອບໃຈຫຼາຍໆ ດຽວເຮົາ ອັນ ຄືວ່າກໍລົງເພີ່ມເຕີມ. ໂອເຄ ໂອເຄ ດຽວເຮົາອາບນ້ຳອາບໃນກ່ອນບາດນີ້. ເຈົ້າ ກໍໃຫ້ເພິ່ນມີຊ່ອງຕິດຕໍ່ເຮົາໄດ້ ໂດຍມິດຈັດ ບໍ່ມີການຕິດຕໍ່ມາບ້ານມາຊ່ອງ ບໍ່ມີການ ໂອເຄ ອ້ລົມກັນນະ. ໂອເຄອ້າຍ ໂອເຄ. ແລ້ວຂອບໃຈຫຼາຍໆ. ໂອເຄອ້າຍ ຂອບໃຈ ສູ້ໆ ໂດຍໆໆ ອ້າຍ. ເນາະ ພີ່ນ້ອງເອີຍ ຊິວ່າຈັ່ງໃດເນາະ. ເອົາ ໂອເຄ ພີ່ນ້ອງເອີຍ ປະມານວ່າເນາະ ຊິວ່າຈັ່ງໃດ ຊິເລີ່ມຕົ້ນໄວ້ນະ ຄືຄວາມໝາຍຂອງອ້າຍລາວນັ້ນ ຄືລາວຢາກໃຫ້ມີ ຄ້າຍໆວ່າເມຍລາວນີ້ ລັກໜີໄປ ພີ່ນ້ອງເອີຍ ແຕ່ວ່າຖືພາຄາທ້ອງຢູ່ 7 ເດືອນເນາະ. ຄ້າຍໆວ່າເມຍລາວນີ້ມີຜູ້ບ່າວບໍ່ ຫຼືວ່າຈັ່ງໃດ ເຮົາກໍບໍ່ຮູ້ ພີ່ນ້ອງເອີຍ ໂຕນີ້. ແລະກໍຄ້າຍໆວ່າອ້າຍລາວນີ້ຢາກໃຫ້ເມືອກ່ອນເນາະ ກໍບາບລູກກໍບາບເຕົ້າຢູ່ໃນທ້ອງຄາໄສ້. ອັນນີ້ເຮົາກໍບໍ່ຮູ້ວ່າເປັນແນວໃດເນາະ. ແລ້ວກໍທາງອ້າຍເພິ່ນນີ້ຄືວ່າ ແນວໃດກໍໃຫ້ ແບບວ່າຄ້າຍໆວ່າແນວໃດກໍໃຫ້ເມືອກັບເມືອກ່ອນ ຊິປະຊິຮ້າງກັນກໍໃຫ້ເມືອ ສີກໃບຢ່າຮ້າງກັນຊະ ປະມານນີ້ນະ ພີ່ນ້ອງເອີຍເນາະ. ອັນນີ້ໃນສ່ວນຂອງອ້າຍເພິ່ນເນາະ ອັນນີ້ເຮົາກະ ຄືເຮົາກະບໍ່ຮູ້ວ່າເພິ່ນມີບັນຫາຫຍັງກັນເນາະ. ສຳລັບບ່າວຍາວກະບໍ່ໄດ້ເຂົ້າຂ້າງໃຜ ບໍ່ໄດ້ວ່າໃຜເນາະ. ຄືທາງ ສົມມຸດວ່າຄືທາງເອື້ອຍ ແລະ ເອື້ອຍມີເນາະ ເພິ່ນກໍອາດຊິມີເຫດຜົນຂອງເພິ່ນກໍມີເນາະ ພີ່ນ້ອງເອີຍ. ເຮົາກໍຊິຟັງຄວາມຂ້າງດຽວກໍບໍ່ໄດ້ ພີ່ນ້ອງເອີຍເນາະ. ມີແຕ່ວ່າບ່າວຍາວກໍສື່ສານໃຫ້ທາງເອື້ອຍມີຄືເກົ່າເນາະ. ຖ້າເຫັນຄລິບນີ້ ເຫັນໂພສຂອງບ່າວຍາວ ກໍມີແຕ່ວ່າ ຕິດຕໍ່ຫາລູກຫາຜົວ ລອງເບິ່ງເດີເນາະ. ເຄຍໃນຄອບຄົວເຈົ້າຂອງໃຫ້ມັນຈົບມັນສິ້ນ ຫຼືວ່າແນວໃດກໍຈັ່ງວ່າກັນເນາະ. ມີແຕ່ວ່າແນວນັ້ນແຫຼະ ພີ່ນ້ອງເອີຍ. ສຳລັບຄລິບນີ້ກໍບໍ່ມີຫຍັງຫຼາຍດອກ ມີປະມານນີ້ ພີ່ນ້ອງເອີຍເນາະ. ຈັ່ງໃດກໍສູ້ໆ ທັງສອງກ້ຳສອງຝ່າຍເນາະ. ມັນເປັນເລື່ອງລະອຽດອ່ອນ ເລື່ອງຄອບຄົວ ພີ່ນ້ອງເອີຍ. ຢູ່ດີມີແຮງເບິດຄູ່ສູ່ທຸກຄົນ ພີ່ນ້ອງເອີຍ. ຂອບຄຸນ ຂອບຄຸນ FC ເບິດຄູ່ສູ່ທຸກຄົນທີ່ເຂົ້າມາຕິດຕາມຮັບຊົມຄລິບຂອງບ່າວຍາວຄືເກົ່າຄືເດີມ. ຜິດພາດປະການໃດ ບ່າວຍາວເອງກໍຕ້ອງກາບຂໍໂທດ ແລະ ຂໍອະໄພຫຼາຍໆເດີ ພີ່ນ້ອງເດີເນາະ. ດີມົກດີໃຈ ກ່ອນອື່ນກໍຕ້ອງຂໍຂອບຄຸນ ຂອບຄຸນທາງອ້າຍຮັດຫຼາຍໆ. ຂໍໃຫ້ອ້າຍຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເນາະ. ກິນບໍ່ບົກຈົກບໍ່ລົງນະອ້າຍເດີ ນ້ຳໃຈຂອງອ້າຍເນາະ. ຂຶ້ນເໜືອລ່ອງໃຕ້ກໍໃຫ້ຕະຫຼອດປອດໄພ. ຂອບຄຸນ ຂອບຄຸນ FC ເບິດຄູ່ສູ່ທຸກຄົນທີ່ໃຫ້ກຳລັງໃຈຢ່າງລົ້ນຫຼາມ ພີ່ນ້ອງເອີຍ. ຢູ່ດີມີແຮງ ບາຍ.